ໝາກໄມ້ທຳມະຊາດ ຄ່ອຍໆ ແມ່ນມັນຫຼົ່ນບໍ່ໄດ້ເຮີ້ຍ. ຫວານຄັກເນາະ. ບ້ານເຈົ້າເອີ້ນວ່າໝາກຫຍັງ? ກິນໝາກຂອມສຸກນຳກັນເດີພີ່ນ້ອງເດີ. ເກັບກິນມາຫຳ. ນີ້ໂຕນີ້ງາມ ນີ້ງາມ ນີ້ງາມ. ເອົາໄໝ? ມາເກັບບໍ່? ສາວສາ ໂອ້ຍ ຢູ່ເທິງພຸ້ນຫຼາຍ. ເບິ່ງ ບາງຄົນເຂົາເຫັນໝາກຂອມສຸກກໍກິນໝາກຂອມສຸກກ່ອນ. ບໍ່ແມ່ນນັ່ງກອດກົກເປົາເດ້ເນາະ ສີເນາະ ນັ່ງກອດກົກຄອມ ແມ່ນບໍ່? ກອດກົກປານະບໍ່ມີ ນອນຈົນເທົ່າຕາ ຂະຫຍຳເຂົ້າໄປທາງຊີວິດໄປອີກ. ນັ່ງກອດກົກຄອມ ໄດ້ກິນໝາກມັນສຸກພ້ອມ. ເນາະ ໂຕມັນສຸກແຫ້ງແລ້ວມັນເປັນນັ້ນກໍມີ ເປັນໂດງກໍມີ. ເປັນໜຳຄັກເລີຍ. ແລ້ວເອົາໂຕເປັນໜຳ ໂຕໃສໆ ແຊບ. ນີ້ພີ່ນ້ອງ ໄປ ກິນລະ. ເອີ ສອງໜ່ວຍແລ້ວກໍຖ່າຍລະ. ມີແຕ່ກົກເກີນີ້ນະ. ຢູ່ບ່ອນນັ້ນກໍມີ ມັນແຫ້ງລະ ມັນສຸກກ່ອນ ມັນແຫ້ງລະ. ບ່ອນໃດຍັງມີໄມ້ຊິເຄຢູ່ນະ ພໍກິນ. ຜູ້ໃດບໍ່ເຄີຍກິນ ສາວຜູ້ໄທແນະນຳເດີພີ່ນ້ອງເດີ ກິນໄດ້ເດີ ໝາກຂອມນີ້ເດີ ເອົາໄປເຮັດຫຍັງ ຄືບາງປົງນີ້ກໍໄດ້ ກິນກໍໄດ້ ມັນສຸກນີ້ພີ່ນ້ອງເດີ ໝາກມັນສຸກ ກິນກໍແມ່ນລະ ແນະນຳ ບໍ່ແມ່ນວ່າຊິກິນແລ້ວກືນເລີຍເດ້ພີ່ນ້ອງເອີຍ ຍາມມັນຫວານແລ້ວກະແກ່ນມັນກະຖິ້ມພີ່ນ້ອງ ຄືສາວຜູ້ໄທກິນນີ້ລະ. ຢູ່ເທິງກໍມີ. ຢູ່ເທິງກໍຫຼາຍນະ ມີຄົນເອົາກິນແລ້ວ. ຕົກຄືນແລ້ວບໍ່ຫຳ ເລີຍວ່າພົ່ນ ພົ່ນນະ. ແນະນຳພີ່ນ້ອງ ຜູ້ໃດກິນກໍ ຄັນກືນເລີຍລະ ໂອ້ຍ ບັດຕອນເຈົ້າຖ່າຍພຸ້ນຍາກສຸດລະ. ຄັນກິນແລ້ວ ກິນແຕ່ນ້ຳມັນນັ້ນລະກະຢ່າ ພີ່ນ້ອງເອີຍ ພົ່ນອອກ. ນີ້ ແຊບສຸດ. ແລະ ໝາກໄມ້ທຳມະຊາດ ອາຫານໝາກໄມ້ບ້ານນອກເຮົາ. ບໍ່ຈຳເປັນຕ້ອງໄປຊື້ອັນນີ້ເນາະ. ມີຊື້ ໝາກນີ້ບໍ່ມີ ຫາກິນຕາມທຳມະຊາດເລີຍ ບໍ່ມີໃຜໃຫ້ພີ່ນ້ອງ. ມັນກໍມີໃຜຫຼາຍກໍຄືບໍ່ອ້າວ ມັນສຸກ ສຸກທັງໝົດແລ້ວນີ້ນະ. ເຫັນບໍ່ພີ່ນ້ອງ ມາພ້ອມ ຂອງແຊບ. ນະນຳເດີພີ່ນ້ອງເດີ ກິນໄດ້ເດີນີ້ເດີນີ້. ຄັນຂີ້ແບ້ມາຂີ້ແທນນີ້ເຊີ ໝາກຄອມກໍຫຼົ່ນຢູ່ພໍດີພີ່ນ້ອງເອີຍ ຄືກັນກັບຂີ້ແບ້ເລີຍ. ມາກິນໄດ້ ເອົາໜໍ່ໄມ້ເນາະ ຊິລືມເອົາໜໍ່ໄມ້ເນາະ ໄດ້ໜໍ່ໄມ້ຕົວໜຶ່ງພີ່ນ້ອງເບິ່ງ. ເອົາໄປເຮັດຫຍັງ? ເອົາແກງ ແມ່ໂຕກຳລັງໄປຫາ ໜັງກໍໄດ້ໜ້ອຍໜຶ່ງເນາະ. ບໍ່ໄດ້ມານຳພີ່ນ້ອງເດີ. ຫຶ? 30 ນາທີກໍຖ່າຍໂລດ. 30 ນາທີກໍຖ່າຍໂລດ ເບິ່ງ ເອີ ພຸ້ນ ຖ້າພຸ້ນ ມັດເຂົ້າຢູ່ລຸ່ມພີ່ນ້ອງ. ເບິ່ງ ມາກະທັບ ເລີ່ມກ່ຽວເຂົ້າ ມັດເຂົ້າ ກ່ຽວແລ້ວພີ່ນ້ອງເອີຍ ກ່ຽວແລ້ວມື້ວານ ມື້ນີ້ມັດຄົນເມືອບາດນີ້ ລໍຖ້າມັດເຂົ້າ ແລ້ວກໍຄົນເຂົ້າໃສ່ລົດໄຖ ລົດອີຕອກນັ້ນລະ ເອົາມາ ແລ້ວຖ່າຍຄລິບໃຫ້ພີ່ນ້ອງເບິ່ງກ່ອນ ເອົາມາຄອມກ່ອນ. ພຸ້ນ ຫຼານຊາຍເອົາມາຄອມຢູ່ພຸ້ນ ເອົາມາຄອມມາກິນ. ຖ້າຜູ້ໃດແນະນຳກິນໄດ້ເດີພີ່ນ້ອງເດີ ແຕ່ວ່າຕ້ອງຄາຍມັນອອກ ຍາມກິນແລ້ວນ້ຳຫວານມັນ ແລ້ວກໍຄາຍອອກ ກືນແລ້ວມັນຊິບັດຕອນເຮົາຖ່າຍແລ້ວມັນຍາກ ຄັນກືນ. ເອົາ ຄລິບນີ້ກໍຈົບລົງເທົ່ານີ້ເດີພີ່ນ້ອງເດີ ໄປກ່ອນລະ ຖ່າຍພີ່ນ້ອງໄດ້ເບິ່ງອັນນັ້ນສ່ຳນີ້ນະພີ່ນ້ອງເອີຍ. ພີ່ນ້ອງເອີຍ ວ່າຊິຈົບຄລິບແລ້ວ ພີ່ນ້ອງເບິ່ງກັບພີ່ນ້ອງ ໝາກສົ້ມດົມ ຜູ້ໃດເຄີຍຮູ້ບໍ່? ຜູ້ໃດເຄີຍກິນໝາກອັນນີ້ນະ? ຊາວຜູ້ໄທເຄີຍກິນນະພີ່ນ້ອງເອີຍ. ນີ້ເຫັນບໍ່? ກິນສົ້ມພີ່ນ້ອງເອີຍ ສົ້ມຂະໜາດໝາກອັນນີ້ນະ ສົ້ມສຸດລະ. ບໍ່ຮູ້ວ່າອັນທ້ອງຖິ່ນອື່ນເຂົາເອີ້ນໝາກພີ່ເດີ ແຕ່ບ້ານຊາວຜູ້ໄທເອີ້ນວ່າໝາກສົ້ມດົມນະພີ່ນ້ອງເດີ. ຄອມເມັນມາແດ່ ຄອມເມັນບອກຊາວຜູ້ໄທແດ່ ໝາກພີ່ເດີພີ່ນ້ອງ. ໄດ້ກິນສົ້ມນີ້ ໂອ້ຍ ສົ້ມຄັກຂະໜາດເດ້ ເບີມັນກໍກິນໄດ້ພີ່ນ້ອງນີ້ນະ. ນີ້ ເອົາປິດລົງມາ ປິດລົງມາເບິດ ເຮົາມາກິນສົ້ມ. ວ່າຊິຈົບຄລິບແລ້ວພີ່ນ້ອງເອີຍ ພໍດີເຫັນໝາກສົ້ມດົມກ່ອນ. ເອີຍ ເດ້ ບ້ານເຈົ້າເອີ້ນວ່າໝາກຫຍັງ? ຄອມເມັນມາແດ່ເດີພີ່ນ້ອງເດີ. ເສຍດາຍແຕ່ມັນນ້ອຍເນາະ. ໝາກຫຍັງເດ້? ເບິດແລ້ວບໍ່ຫຳ?